ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແຈ້ງການໃຫ້ 43 ບ້ານເຂົ້າພົວພັນເອົາເງິນຊົດເຊີຍຄ່າດິນທີ່ຖືກແລວທາງລົດໄຟລາວ-ຈີນ. ວັນທີ 6 ມີນາ 2026 ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ອອກແຈ້ງການເລື່ອງໃຫ້ຮີບຮ້ອນເຂົ້າມາພົວພັນຮັບເອົາຄ່າຊົດເຊີຍ ສະເພາະເຈົ້າຂອງກຳມະສິດຕອນດິນຕາມແລວເສັ້ນທາງລົດໄຟລາວ-ຈີນ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຂໍຖືເປັນກຽດແຈ້ງມາຍັງອຳນາດການປົກຄອງ, ພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ຕະຫຼອດຮອດຊາວຄ້າຂາຍພາຍໃນ ແລະ ຕ່າງປະເທດ ທີ່ມີກຳມະສິດຕອນດິນຕາມແລວເສັ້ນທາງລົດໄຟລາວ-ຈີນ ແລະ ສົ່ງຂ່າວເຖິງຍາດຕິພີ່ນ້ອງ ເພື່ອຊາບທົ່ວເຖິງກັນວ່າ ໃຫ້ຮີບຮ້ອນເຂົ້າມາພົວພັນຫ້ອງການປະສານງານໂຄງການກໍ່ສ້າງທາງລົດໄຟລາວ-ຈີນ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ເພື່ອມາຮັບເອົາເງິນຊົດເຊີຍຕອນດິນ, ສິ່ງປຸກສ້າງ ແລະ ຜົນລະປູກ ທີ່ຖືກແລວເສັ້ນທາງລົດໄຟລາວ-ຈີນ ປະກອບມີສີ່ເມືອງ, ລວມມີ 43 ບ້ານຄື ໜຶ່ງ ເມືອງນາຊາຍທອງ ປະກອບມີ 24 ບ້ານ ດັ່ງນີ້: ບ້ານດົງຊຽງດີ, ບ້ານໂພນແກ້ວ, ບ້ານໜອງຍາວ, ບ້ານນາຄູນ, ບ້ານນາຊັບ, ບ້ານນ້ຳກ້ຽງ, ບ້ານອີໄລໃຕ້, ບ້ານອີໄລເໜືອ, ບ້ານສອງຂົວກາງແສນ, ບ້ານແຈ້ງສະຫວ່າງ, ບ້ານຫ້ວຍນ້ຳເຢັນ, ບ້ານສົງເປືອຍເໜືອ, ບ້ານສົງເປືອຍໃຕ້, ບ້ານໂພນຄຳ, ບ້ານໂພນມ່ວງ, ບ້ານນາຄາ, ບ້ານນາງາ, ບ້ານບົວ, ບ້ານໜອງສະ, ບ້ານສີວິໄລ, ບ້ານໂພນໄຊ, ບ້ານໂພນທອງ, ບ້ານໂພນສີ ແລະ ບ້ານນາດີ. ສອງ ເມືອງໄຊທານີມີແປດບ້ານ ດັ່ງນີ້: ບ້ານໜອງພະຍາ, ບ້ານນາທົ່ມ, ບ້ານສະພັງຄະນົງ, ບ້ານໜອງວຽງຄຳ, ບ້ານດອນນູນ, ບ້ານໄຊ, ບ້ານດົງສັງຫີນ ແລະ ບ້ານໂຄກໃຫຍ່. ສາມ ເມືອງໄຊເສດຖາມີເກົ້າບ້ານ ດັ່ງນີ້: ບ້ານໂຊກໃຫຍ່, ບ້ານໂຊກນ້ອຍ, ບ້ານນາບຽນ, ບ້ານໂພນທອງ, ບ້ານດຸງ, ບ້ານນາໄຮ, ບ້ານໄຮຄຳ, ບ້ານນາຄວາຍກາງ ແລະ ບ້ານນາຄວາຍໃຕ້. ສີ່ ເມືອງຫາດຊາຍຟອງມີສອງບ້ານ ດັ່ງນີ້: ບ້ານດົງໂພນແຮ່ ແລະ ບ້ານດົງໂພສີ. ໂຄງການກໍ່ສ້າງທາງລົດໄຟລາວ-ຈີນ ປັດຈຸບັນໄດ້ສະຫຼຸບຂາດຕົວເພື່ອສັງລວມປິດໂຄງການ. ດັ່ງນັ້ນ, ຈຶ່ງອອກໜັງສືແຈ້ງການສະບັບນີ້ມາຍັງທ່ານເພື່ອຊາບ ແລະ ເຂົ້າມາພົວພັນຮັບເອົາຄ່າຊົດເຊີຍຕາມລະບຽບການ ນັບແຕ່ວັນທີ 18 ມີນາ 2026 ຫາວັນທີ 18 ມິຖຸນາ 2026. ຖ້າທ່ານໃດບໍ່ມາພົວພັນ, ທາງອົງການຈັດຕັ້ງພາກລັດຈະໄດ້ໂອນກຳມະສິດເປັນຊັບສິນຂອງລັດ ນັບແຕ່ມື້ປະກາດແຈ້ງການສະບັບນີ້ເປັນຕົ້ນໄປ. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາທ່ານເພື່ອຊາບ ແລະ ໃຫ້ການຮ່ວມມື ພ້ອມກັນຈັດຕັ້ງປະຕິບັດຢ່າງເຂັ້ມງວດ.